ສະບາຍດີ ສະບາຍດີຕອນສວຍທຸກຄົນ ມາກິນເຂົ້າສວຍນຳກັນ ໄດ້ເວລາກິນເຂົ້າສວຍແລ້ວເດີ້. ມື້ນີ້ກະບໍ່ມີຫຍັງຫຼາຍ ຜັກກະບໍ່ມີ ມື້ນີ້ມີແຕ່ຊົ່ວອົກໄກ່ ແລ້ວກະມີຕ່ອນໄກ່ເນາະ ກັບເຂົ້າກ້ອງ ແລ້ວກະພໍ ບໍ່ກິນຫຍັງຫຼາຍ. ນີ້ໆໆ ຊົ່ວໄກ່ເດ້ ບໍ່ມີມັນເດີ້ ແມ່ນຊີ້ນອົກໄກ່ເນາະ ທີ່ວ່າເອົາມາຊົ່ວ ແບບໂປຣຕີນລ້ວນໆ. ມາກິນນຳກັນ ແລ້ວກະຊິມີເດ້ ໂຕເປັນຕ່ອນກະມີ ອົກໄກ່ ອົກໄກ່ ມາກິນນຳກັນ ກິນເຂົ້ານຳກັນ ເຂົ້າກ້ອງສອງບ່ວງ. ເຂົ້າເຊົ້າເຂົ້າສວຍເໝືອນເດີມ ເຂົ້າແລງຈົບຢູ່ຈານດຽວນີ້ເໝືອນເດີມເນາະ. ຕົ້ມໃສ່ອັນມະຂາມປຽກ ແລ້ວກະມາຊົ່ວ. ແຕ່ລະມື້ກິນແຕ່ອັນແຫ້ງໆຫັ້ນນະ ມື້ນີ້ກະເລີຍຢາກໃຫ້ມີນ້ຳແດ່ເນາະ. ຂໍວາງ ກິນນຳກັນເດີ້ທຸກຄົນເດີ້. ຍັງຊິເປັນເມນູອັນເພື່ອສຸຂະພາບຢູ່ເນາະ ເນັ້ນໂປຣຕີນຊ່ວງນີ້ນະ ອອກກຳລັງກາຍໜັກ. ເຂົ້າເຊົ້າເຂົ້າແລງບໍ່ໄດ້ກິນ ກິນແຕ່ຕອນສວຍ ຄາບດຽວ. ກະແຊບເດີທຸກຄົນ ມາກິນນຳ ບໍ່ຕ້ອງກິນຫຍັງຫຼາຍເນາະ. ບໍ່ໄດ້ໄປຕະຫຼາດ ບໍ່ມີຜັກ. ຜັກສວນຫຼັງບ້ານກະມີຢູ່ ແຕ່ບໍ່ໄດ້ເກັບມາລວກ. ກິນຍາມຫິວ ອັນໃດກະແຊບ. ສົ້ມ. ກິນໜຶ້ງປາ ກິນໄກ່ ຊີ້ນໝູ ກະມີຜັກເນາະ. ໄກ່ເຮົາກະກິນແຕ່ຊີ້ນແບບນີ້ແຫຼະ ບໍ່ຕ້ອງກິນໜັງນະ ໜັງຫຼືວ່າເຄື່ອງໃນບໍ່ຕ້ອງກິນ. ບາງຄົນກໍຊິວ່າກິນເຂົ້າກ່ອງບໍ່ແຊບ. ກໍຊິໃຫ້ແຊບເທົ່າເຂົ້າໜຽວ ຫຼືວ່າເຂົ້າຈ້າວຂາວ ມັນກໍບໍ່ແຊບເນາະ. ມັນກໍຊິເປັນແບບມັນໆ ກຸບໆ ກອບໆ ໜ້ອຍໜຶ່ງ ແຕ່ກໍແຊບໄປອີກແບບໜຶ່ງ. ບາງຄົນກໍຊິວ່າມັນແຂງ ແຕ່ທີ່ຈິງມັນກໍບໍ່ແຂງ ກໍອ່ອນຢູ່ ຕ່າງແຕ່ວ່າມັນມີກາບໃຍນະ. ໄປເດີທຸກຄົນ ເຈີກັນຄລິບໜ້າ ຄລິບນີ້ ສະບາຍດີ.